ມືອງຄຳມ່ວນ ຫຼື ເມືອງທ່າແຂກ ເປັນຖ້ຳທີ່ໃໝ່ທີ່ສຸດໃນເມືອງລາວ ຄົ້ນພົບ ແລະກໍງາມແທ້ໆເດີ. ຄັນຖ້າພີ່ນ້ອງໄດ້ມາທ່ຽວເມືອງລາວ ກໍຂໍຊວນເຊີນມາເບິ່ງມາແຍງ ເປັນທຳມະຊາດແທ້ໆ ບໍ່ມີຫຍັງຕົບແຕ່ງ ບໍ່ວ່ານ້ຳ ບໍ່ວ່າພູ ຫຼືວ່າຖ້ຳຕິ່ງທີ່ເຮົາເຫັນມານີ້ ປະສົບການທີ່ຜູ້ຂ້າໄປຫຼາຍປະເທດມາແລ້ວເນາະ ກໍເປັນປະເທດທີ່ງາມທີ່ສຸດຄືກັນຂອງເມືອງລາວເຮົາ ບໍ່ນ້ອຍໜ້າເດີເຈົ້າ. ຂໍເຊີນຊວນພໍ່ແມ່ພີ່ນ້ອງທີ່ໄດ້ມາທ່ຽວເມືອງລາວ ກໍໃຫ້ມາທ່ຽວເບິ່ງໂຕນີ້ອີກ. ມີ ສະບາຍດີພີ່ນ້ອງທຸກຄົນ. ມື້ນີ້ວັນທີ 18 ເດືອນ 12 2025 ຍັງເປັນຊ່ວງຂອງເດືອນ 12 ຢູ່ ແລ້ວກະຍັງເປັນຊ່ວງທີ່ປະເທດລາວເຮົາສະເຫຼີມສະຫຼອງວັນຊາດທີ 2 ທັນວາ ຈົບໄປໝາດໆ ພີ່ນ້ອງ. ປີນີ້ກະເປັນປີໜຶ່ງທີ່ທາງລັດຖະບານລາວໄດ້ເປີດກວ້າງ ແລະກະໄດ້ເຊື້ອເຊີນພີ່ນ້ອງເຊື້ອຊາດລາວ ທີ່ໄປດຳລົງຊີວິດຢູ່ຕ່າງປະເທດ ໃຫ້ເຂົ້າມາຢ້ຽມຢາມ, ໃຫ້ເຂົ້າມາທ່ອງທ່ຽວປະເທດຂອງຕົວເອງ, ໃຫ້ເຂົ້າມາຮ່ວມພິທີງານວັນປະຫວັດສາດຕ່າງໆໃນປີນີ້. ມື້ນີ້ອ້າຍນຸກຈະໃຫ້ພີ່ນ້ອງໄດ້ຮັບຊົມການໃຫ້ສຳພາດຂອງນັກທ່ອງທ່ຽວເຊື້ອຊາດລາວ ທີ່ມາທ່ອງທ່ຽວປະເທດລາວເຮົາ ແລະກະໄດ້ເຊື້ອເຊີນໃຫ້ພີ່ນ້ອງທຸກຄົນຢູ່ຕ່າງປະເທດ ຜູ້ທີ່ຍັງບໍ່ທັນໄດ້ເຂົ້າມາທ່ອງທ່ຽວ, ຜູ້ທີ່ຍັງບໍ່ທັນໄດ້ມາຢ້ຽມຢາມບ້ານເກີດເມືອງນອນຂອງຕົນເອງຈາກໄປໄດ້ຫຼາຍປີ, ຢາກໃຫ້ທຸກຄົນເຂົ້າມາສຳຜັດ, ເຂົ້າມາເຫັນຕົວຈິງບ້ານເມືອງຂອງຕົນເອງວ່າ ປັດຈຸບັນນີ້ມີການພັດທະນາ, ມີການປ່ຽນແປງໄປແນວໃດ. ເພາະວ່າເຂົາເຈົ້າໄດ້ມາປີນີ້ຖືວ່າເຫັນສິ່ງປະຈັກຕາ ແລ້ວກະແປກຕາແປກໃຈ, ມີການພັດທະນາໄປຫຼາຍເນາະ, ບໍ່ວ່າແຕ່ເປັນຕົວເມືອງ, ອາຄານບ້ານເຮືອນ, ຖະໜົນຫົນທາງ ຫຼື ຈຸດທ່ອງທ່ຽວຕ່າງໆ ມີການພັດທະນາ, ມີການປ່ຽນແປງໄປໝົດ. ສະນັ້ນ ຈຶ່ງຢາກໃຫ້ພີ່ນ້ອງໄດ້ເຂົ້າມາຮັບຊົມການໃຫ້ສຳພາດຂອງນັກທ່ອງທ່ຽວລາວ ເຊື້ອຊາດລາວ ທີ່ໄປດຳລົງຊີວິດຢູ່ຕ່າງປະເທດ ໃຫ້ຄຳສຳພາດແນວໃດ ໃຫ້ທ່ານເຂົ້າມາຮັບຊົມໄດ້ເລີຍເນາະ. ເດີ ຂ້ານ້ອຍແມ່ນນາງຮັງ ມາຈາກປະເທດຝຣັ່ງເສດ ກໍມີຄວາມປີຕິຍິນດີທີ່ວ່າທາງລັດຖະບານເຮົາໄດ້ເຊີນມາເພື່ອສະເຫຼີມສະຫຼອງວັນທຸງຊາດຂອງເພິ່ນ ຮູ້ສຶກປະທັບໃຈຫຼາຍທີ່ສຸດເລີຍ. ແລ້ວກໍທາງຄະນະຂອງເຮົາກໍໄດ້ພາມາຢ້ຽມຢາມທີ່ຖ້ຳອັນປາເຊື່ອມ ແລ້ວກໍເຂົ້າມາກໍ ໂອ້ ປະທັບໃຈຫຼາຍ ງາມ ງາມຫຼາຍ ແລ້ວກໍເປັນຖ້ຳທີ່ໃຫຍ່ທີ່ສຸດເລີຍ. ຂ້າພະເຈົ້ານີ້ດີໃຈທີ່ສຸດ ແລ້ວກໍຂໍເຊື້ອເຊີນອັນພີ່ນ້ອງຊາວລາວທີ່ຢູ່ຕ່າງປະເທດເດີ ມາເຂົ້າຊົມຢ້ຽມຢາມ ແລ້ວກໍຄະນະຂອງເຮົານີ້ທີ່ວ່າຕ້ອນຮັບນີ້ກໍ ເພິ່ນກໍຕ້ອນຮັບດີທີ່ສຸດ ແລ້ວກໍເພິ່ນກໍຍິນດີຕ້ອນຮັບຄົນເຊື້ອຊາດລາວຈາກຕ່າງປະເທດເນາະ ແລ້ວກໍມີຄວາມປີຕິຍິນດີທີ່ສຸດເລີຍ ເພາະວ່າປະເທດລາວນີ້ກໍຈະເລີນຂຶ້ນກວ່າເກົ່າຫຼາຍ ມາແຕ່ລະຄັ້ງແຕ່ລະປີກໍຈະເລີນຂຶ້ນ ນັບມື້ຈະຈະເລີນຂຶ້ນໄປເລື້ອຍໆຫັ້ນນະ ແລ້ວກໍມີຄວາມຮູ້ສຶກປະທັບໃຈທີ່ສຸດເລີຍ ແລ້ວກໍບ້ານເມືອງກໍຈະເລີນ ແລ້ວກໍແຕ່ກີ້ນີ້ກໍເວລາຊິໄປທ່າງ່ອນ ຫົນທາງກໍເປັນຂຸມເປັນບໍ່ ດຽວນີ້ກໍຫົນທາງເພິ່ນເຮັດດີເບິດທຸກສິ່ງທຸກຢ່າງເລີຍ ກໍຂະຫຍາຍໄປເລື້ອຍໆ ແລ້ວກໍແທນທີ່ຊິເສັ້ນອັນນ່າ ຫົນທາງຊິສອງເສັ້ນ ກໍຂະຫຍາຍເປັນສີ່ເສັ້ນຈັ່ງຊີ້ຫັ້ນນະ ແລ້ວກໍມີຮອດຫົນທາງອັນໄທບ້ານເຮົາ ຕ່າງປະເທດເພິ່ນເອີ້ນວ່າໂອໂຕຮຸດ ຫຼືວ່າທາງດ່ວນຫັ້ນນະ ກໍ ໂອ້ຍ ໄປວຽງ ໄປຮອດໂພນໂຮງກໍພຽງແຕ່ 25 ຫຼື 30 ນາທີກໍໄປຮອດແລ້ວຫັ້ນນະ. ຂໍເຊີນຊວນພີ່ນ້ອງທາງເຮົາຫັ້ນນະ ມາຢ້ຽມຢາມເດີ ເພິ່ນກໍຕ້ອນຮັບດີ ດີໆ ແລ້ວກໍສິ່ງທີ່ວ່າເພິ່ນວ່າຕ້ອນຮັບບໍ່ດີ ອັນນີ້ບໍ່ແມ່ນຄວາມຈິງເດີ. ປີນີ້ກໍຖືວ່າປີທີ່ມີຄວາມໝາຍຄວາມສຳຄັນທີ່ພີ່ນ້ອງຄົນເຊື້ອຊາດລາວບັນດາເຜົ່າທີ່ດຳລົງຊີວິດຢູ່ຕ່າງປະເທດ ໄດ້ນຳກັບຄືນມາສະເຫຼີມສະຫຼອງສາມວັນປະຫວັດສາດ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີເນາະ ແລ້ວກໍວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກຂອງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ແລະ ພວກເຮົາກໍໄດ້ເຮັດກິດຈະກຳປິດລ້ອມເນາະ ໄດ້ລົງໄປແຂວງຈຳປາສັກ ບ້ານຂີ້ນາກ ໄດ້ປະກອບສ່ວນກອງທຶນຈຳນວນໜຶ່ງ ຊ່ວຍສ້າງຫໍພັກໃຫ້ແກ່ນັກຮຽນຄູອາຈານ ແລະ ພວກເຮົາກໍໄດ້ນຳເອົາພີ່ນ້ອງໄປຢ້ຽມຢາມ ເມືອງງອຍເນາະ ແລ້ວກະທ່ອງທ່ຽວໃນເຂດເທດສະບານເມືອງນະຄອນຫຼວງວຽງຈັນເຈົ້າ. ພວກເຮົາຈະສືບຕໍ່ປຸກລະດົມໃຫ້ພີ່ນ້ອງຄົນລາວເຮົາ ໃຫ້ກັບຄືນມາປະກອບສ່ວນກັບປະເທດຊາດຂອງພວກເຮົາເນາະ. ກະຕົວຢ່າງກະມາຊ່ວຍສົ່ງເສີມການສຶກສາ ແລະກະຊ່ວຍທ່ອງທ່ຽວນີ້ແຫຼະ. ບ້ານເຮົາປັດຈຸບັນນີ້ກະມີແຫຼ່ງທ່ອງທ່ຽວຫຼາຍທີ່ຍັງບໍ່ທັນໄດ້ໄປທົ່ວເຖິງເນາະ. ອັນນີ້ກະຂໍຮຽນເຊີນຍາດຕິພີ່ນ້ອງຄົນລາວທີ່ດຳລົງຊີວິດຢູ່ຕ່າງປະເທດ ແລະຊັກຊວນກັນມາທ່ອງທ່ຽວບ້ານເກີດເມືອງນອນ ເພື່ອສະໜັບສະໜູນທຸລະກິດຂອງບ້ານເຮົາ ແລະກະສົ່ງເສີມຊຸກຍູ້ໃຫ້ນັກທຸລະກິດກັບຄືນມາພັດທະນາປະກອບສ່ວນຊ່ວຍກັນ. ຂ້າພະເຈົ້າເອງຊື່ ສີມະນີວັນ ດວງສີມາລາວົງ ແລະກະເຄີຍໄດ້ມາປະເທດລາວເຮົານີ້ເນາະ ເລີ່ມຕັ້ງແຕ່ກ່ອນຊີເກມ ເພາະວ່າໄດ້ມາຢາມພີ່ຢາມນ້ອງ ເພາະວ່າຄອບຄົວເຮົາຢູ່ພີ້ ພໍ່ແມ່ເຮົາຢູ່ພີ້ ຍາດຕິພີ່ນ້ອງຢູ່ເມືອງລາວ ທີ່ວ່າເປັນບ້ານເກີດທີ່ແສນຮັກຂອງຂ້າພະເຈົ້າເນາະ. ອັນນີ້ ແລະເຮົານີ້ແມ່ນຢູ່ເຂດເໜືອ ເປັນປະທານເຂດເໜືອ ຄຸ້ມຄອງເຂດເໜືອ ໂດຍສະເພາະລະແມ່ນຕັ້ງວັດວາອາຮາມຕັ້ງແຕ່ 1983 ໄດ້ສ້າງວັດວາອາຮາມແບບຢູ່ເມືອງລາວຂອງເຮົາເນາະ ກະມີສິມ ແລະກະສາລາຂອງເຮົາເປັນໜຶ່ງ ຫຼືວ່າທາງເມືອງເພິ່ນໄດ້ເອົາໄວ້ເປັນມໍລະດົກຂອງເມືອງພູແບ ທີ່ພາກເໜືອຂອງປະເທດຝຣັ່ງເສດເນາະ. ນອກຈາກນັ້ນ ວັດກະເປັນບ່ອນເຕົ້າໂຮມຂອງຄົນລາວ ບ່ອນສະໝານສາມັກຄີ ໂຮມຈິດໃຈຂອງຄົນລາວທີ່ເຂົ້າມາວັດ ບໍ່ວ່າທາງວັດທະນະທຳດ້ານການປາກເວົ້າ ນຸ່ງຫົ່ມ ຫຼືວ່າອາຫານການກິນ ແລະຄຽງຂ້າງກັນນີ້ ເຮົາກໍເຮັດວຽກນຳສຳພັນຄົນລາວ ຫຼືວ່າແນວລາວສ້າງຊາດຕະຫຼອດມາວ່າຊັ້ນຊະ. ອັນນີ້ຂ້າພະເຈົ້າພູມໃຈ ແລະມາບ້ານເຮົາກໍເຫັນການປ່ຽນແປງມາເລື້ອຍໆເນາະ ມາທຸກປີ ມີການປ່ຽນແປງທຸກປີ. ອັນນີ້ເປັນພູມໃຈທີ່ສຸດ ແຕ່ວ່າເຮົາຢູ່ຕ່າງປະເທດ ເຮົາກໍດີໃຈທີ່ວ່າພູມໃຈວ່າເປັນຄົນລາວທີ່ອວດອ້າງວ່າເຮົານີ້ເປັນປະເທດນ້ອຍ ແຕ່ວ່າເຮົາໃຫ້ຄວາມສຳຄັນຂອງປະເທດເຮົານີ້ໃຫ້ຊາວທີ່ວ່າ ຄືວ່າປະເທດທີ່ເຮົາອາໄສຢູ່ ເພິ່ນຮັບຮູ້ເຮົາວ່າຊັ້ນໆເນາະ. ພີ່ນ້ອງຊາວລາວຢູ່ຕ່າງປະເທດໃຫ້ມາເບິ່ງດ້ວຍຕົວເອງ ເຫັນຕົວເອງ ໄດ້ຍິນຕົວເອງ ອັນນີ້ຈະດີກວ່າ ກໍຟັງຄຳເວົ້າຂອງຜູ້ ເມືອງຄຳມ່ວນ ຫຼືເມືອງທ່າແຂກ ເປັນຖ້ຳທີ່ໃໝ່ທີ່ສຸດໃນເມືອງລາວ ຄົ້ນພົບ ແລະກະງາມແທ້ໆເດີ. ຄັນພາພີ່ນ້ອງໄດ້ມາທ່ຽວເມືອງລາວ ກະຂໍຊວນເຊີນມາເບິ່ງມາແຍງ ເປັນທຳມະຊາດແທ້ໆ ບໍ່ມີຫຍັງຕົບແຕ່ງ ບໍ່ວ່ານ້ຳ ບໍ່ວ່າພູ ຫຼືວ່າຖ້ຳຕິ່ງທີ່ເຮົາເຫັນມານີ້ ປະສົບການທີ່ຜູ້ຂ້າໄປຫຼາຍປະເທດມາແລ້ວເນາະ ກະເປັນປະເທດທີ່ງາມທີ່ສຸດຄືກັນຂອງເມືອງລາວເຮົາ ບໍ່ນ້ອຍໜ້າເດີເຈົ້າ. ຂໍເຊີນຊວນພໍ່ແມ່ພີ່ນ້ອງທີ່ໄດ້ມາທ່ຽວເມືອງລາວ ກະໃຫ້ມາທ່ຽວເບິ່ງໂຕນີ້ອີກ ມີຫຼາຍອັນຫຼາຍແນວ ມີໝາກບົກ ມີກະຕິບເຂົ້າທີ່ສວຍງາມຈາກປະຊາຊົນເຮົາເຮັດຂຶ້ນມາດ້ວຍມືຂອງປະຊາຊົນຂອງເຮົາແທ້ໆ. ຂໍຂອບອົກຂອບໃຈພີ່ນ້ອງເບິດທຸກໆຄົນເດີເຈົ້າເດີ. ສະບາຍດີ ມ່ວນຫຼາຍ ມີຄວາມຮູ້ສຶກພາກພູມໃຈຫຼາຍທີ່ເຮົາໄດ້ມາຄັ້ງນີ້ ໄດ້ມາ ງາມຫຼາຍເດີ ແມ່ນ ມາເຫັນທຳມະຊາດຂອງບ້ານເຮົາ ທຳມະຊາດຂອງບ້ານເຮົານີ້ງາມຫຼາຍ ງາມຫຼາຍ. ຖ້າຜູ້ໃດບໍ່ໄດ້ມາກໍມາເດີ ມາສຳຜັດດ້ວຍຕາໂຕເອງ. ຖ້າເຮົາເວົ້າໃຫ້ຟັງເພິ່ນກໍບໍ່ເຊື່ອດອກວ່າມັນເປັນແບບໃດ ມາສຳຜັດດ້ວຍຕາໂຕເອງ. ແມ່ນ ໃຫ້ເຫັນສິ່ງສວຍງາມຂອງບ້ານເຮົາ. ແມ່ນ ບ້ານເກີດເມືອງນອນເຮົາເນາະ ເມືອງລາວກໍມີສິ່ງສວຍງາມໃຫ້ເບິ່ງ ສະບາຍໃຈ ແລະກໍເພິ່ນກໍຕ້ອນຮັບຂັບສູ່ດີຫຼາຍ ສະບາຍເທິງໃຈເທິງກາຍທຸກໆຢ່າງ. ກ້າວໜ້າຫຼາຍ ກ້າວໜ້າຫຼາຍ ກ້າວໜ້າຫຼາຍ. ບໍ່ ເປັນລະບຽບ ມັກຫຼາຍແຂວງຄຳມ່ວນນີ້ເປັນລະບຽບ ຮ້ານຄ້າຫຍັງກໍລິ ຖ້າຜູ້ໃດມາໄດ້ກໍເຊີນເດີ ເບິດທຸກໆແຂວງຂອງປະເທດລາວນີ້ແຫຼະ. ແມ່ນ ທຸກສິ່ງທຸກຢ່າງເພິ່ນພັດທະນາກ້າວໜ້າຫຼາຍ ເຮົາເຫັນເຮົາກໍພາກພູມໃຈ ແມ່ນບໍ່? ເຮົາກໍເຊື້ອຊາດລາວເນາະ. ແມ່ນ ແຕ່ເຮົາມາເມືອງລາວ ເຮົາໄດ້ມາເກືອບທຸກປີ ແຕ່ລະປີ ແຕ່ລະປີມັນກໍມີການກ້າວໜ້າປ່ຽນແປງ.